ພິກເອົາບໍ່? ໂດຍ. ຄິດວ່າຊິໂຈມບໍ່ວະ? ຂອບໃຈເດີ. ເອົາເມືອໄວ້ກິນ. ໂດຍ. ນ້ຳມັນນີ້ກະເອົາເມືອໃສ່ໂນດ. ນ້ຳມັນມາແຕ່ຫວຽດວ່າສີນີ້ເນາະ. ໂດຍ. ປຶບລົດ. ໂອ້ໂທ້ເນາະ. ຮະ ຈັ່ງວ່າແຫຼະ ຢ້ານວ່າເຈົ້າມີວຽກໄປ ບໍ່ໄດ້ໄປໃສບໍ່ຊະມື້ນີ້ນະ? ຄັນວ່າຢ້ານວ່າມີວຽກກະ ອ້າຍວ່າຢ່າເອົາລອບໆເຮືອນຊ່ຳນີ້ກະໂອເຄແລ້ວນະ ເພາະວ່າພຸ້ນກະເອົາໄວ້ກ່ອນກະໄດ້ ຢ້ານວ່າມັນເຫິງຫັ້ນແຫຼະເນາະ. ອັນນີ້ກະໂອເຄແລ້ວ ເພາະວ່າອ້າຍຢາກຕ້ອງການກະຄືທາງໜ້າບ້ານກັບລອບໆເຮືອນຊານນີ້ກະຖືວ່າໂອເຄແລ້ວ ຫຍ້ານະ ເພາະວ່າຢ້ານມັນງູ ເປັນພວກອັນນີ້ແຫຼະເນາະ. ເຫຼືອອີກໂຊນຂ້າງໜ້າໜ້ອຍໜຶ່ງເນາະ. ໂດຍ. ເອົາ ພີ່ນ້ອງເອີຍ ທັກທາຍ ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງນຳກັນອີກລອບໜຶ່ງເດີເນາະ ມາຕໍ່ກັນໃນຊ່ອງຂອງທາງພໍ່ນ້ອງເປວເນາະ ພີ່ນ້ອງເນາະ. ກໍມາແຕ່ຊື້ກັບເຂົ້າພີ່ນ້ອງເອີຍ ແຕ່ວ່າທາງອາເຈືອງນີ້ຍັງບໍ່ທັນໄດ້ກິນເຂົ້າຢູ່ ໂດຍ ເນາະ. ແຕ່ວ່າທາງນ້ອງເພິ່ນນີ້ຊິ ອັນນີ້ບໍ່ ກິນນ້ຳໄມ້ຢູ່ນີ້ບໍ່? ກິນຢູ່ເຮືອນກໍໄດ້. ຄັນວ່າກິນຢູ່ເຮືອນກໍ ເພາະວ່າອ້າຍຊື້ລາບມາເປັນຊຸດ ຊັ້ນກໍມີແຕ່ວ່າເມືອກິນກັບທາງນ້ອງຮາງຢູ່ເຮືອນເນາະ ກິນກັບລູກກັບເມຍຢູ່ເຮືອນພຸ້ນແຫຼະພີ່ນ້ອງເອີຍ. ຕິດແລ້ວຊະເນາະ ດຽວອ້າຍກໍຫ້ອຍໄວ້ຢູ່ນະ ຢູ່ກົກນັ້ນແຫຼະ ໄປຕິດຕາມເບິ່ງນຳກັນອີກ. ໂດຍ. ໂອ້ ເລື່ອຍນີ້ເຂົ້າຢູ່ເນາະ. ໂດຍ. ສຸດຍອດເລີຍ. ເອົາ ຂອບໃຈທາງນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ດຽວລຸຍທາງຕາໜ້າອີກເທື່ອໜຶ່ງກໍແມ່ນວ່າຮຽບຮ້ອຍເນາະ. ໂດຍ. ໄປ ອັນນ້ຳມັນເຮົາພໍຢູ່ບໍ່? ເອົາ ດຽວຕັດທາງໜ້າ. ເອົາ ໂອເຄ ລົດຈັກຫັ້ນແຫຼະ. ອັນນີ້ກົກຍຸມ ອັນນີ້ເນາະ ກົກຍຸມ ແລ້ວກະອັນນີ້ພີ່ນ້ອງເອີຍ ໃບຍານາງ ໃບຍານາງໃສ່ແກງໜໍ່ໄມ້. ເອົາ ມາລຸຍທາງນີ້ບາດນີ້ພີ່ນ້ອງ ເຮັດເບິ່ງເດີຫຼ້າເດີ. ແຕກໂຄກ. ເຮັດ ເອົາ ໄປ ດຽວເຮົາຕັດພາບໄປເບິ່ງທາງໜ້າພຸ້ນພີ່ນ້ອງ ມັນຊິໄດ້ເຫັນພາບຊັດກວ່ານີ້ແດ່ຈັກໜ້ອຍເນາະ. ໂອ້ໂທ້ ຄັກແນ່ເດ້ນີ້ ເພິ່ນວ່າຂີ້ດິນຈົນຫຼຸດອອກເບິດນີ້ ໂຄດຫຼໍ່ນີ້ເນາະ. ຕົວນີ້ແຫຼະເນາະ. ດຽວເລີຍຂ້ອຍ ເຮີ. ໂອ້ ດີນີ້. ໂອ້ ເສື້ອ ພີ່ນ້ອງ ຂໍໂທດຂໍອະໄພຫຼາຍໆ ຕາກເສື້ອຜ້າມາຫ້ອຍໃສ່ ແດງໆ ຫຍັບອອກ ຫຍັບອອກລູກ ຫຍັບອອກ ຮະ ບໍ່ໄດ້ແດງ ໄດ້ໝາ ມາເລີຍແມ່ ໂອ້ຍເນາະ. ຊອຍໂຕນີ້ແລ້ວກະໝ່ອງພຸ້ນນຳເດີນ້ອງ ແປັບໜຶ່ງເດີ ຊອຍໝ່ອງກອງນ້ຳຫັ້ນເດ້ ໝ່ອງກອງນ້ຳໜ້ອຍໜຶ່ງ ເອົາໂຕນີ້ກ່ອນກະໄດ້ນີ້ ນັ້ນ ໂອ້ຍ ເຍຍ ເອົາ ບາດນີ້ເນາະ ອັນກົກໂຕນັ້ນຕັດໄດ້ຢູ່ບໍ່ເນາະ? ອັນນັ້ນນະ ຄິດວ່າເອົາໄວ້ ມັນກົກ ຕັດກໍຕັດເລີຍ ຈະຕັດຫັ້ນນະ ກໍກັບແຈຫັ້ນກໍພໍແລ້ວ ບາດນີ້ໄປເນາະ ກັບຕະໜ້ານີ້ແຫຼະ ກໍຂີ້ເຫຼັກເອົາອອກໂລດຕະໜ້າ ນີ້ເຊື່ອ ນີ້ ເອົາໂລດ ໂອເຄ ໂອ້ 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 ແປດແມນພີ່ນ້ອງເນາະ ໂອ້ ເບິ່ງເດີ ເບິ່ງເດີ. ອອກແລ້ວໂລດກົກ ອອກໂລດ ມັນ ຢ້ານງູແງ້ວພີ່ນ້ອງເອີຍ ມັນຫົກຫຼາຍ. ໂອເຄ ບາດນີ້ເຮົາຈະພຸ້ນເນາະ ຈັກໜ່ອຍ ນີ້ກໍຍັງບໍ່ທັນໄດ້ນີ້ຢູ່. ໂອ້ ນ້ຳມັນນີ້ຫອມເດ້ພີ່ນ້ອງ ກິ່ນຫອມ. ນ້ອງເພິ່ນໃສ່ສອງທີ. ເອີ ແມ່ນຫຍັງນະ? ໄກ່ບໍ່? ໄກ່ ໄກ່ ໄກ່. ໂອ້ ແຕກໂຄະ ໂອເຄ ໄປ ພໍແລ້ວ ບາດນີ້ເຮົາໄດ້ແລ້ວ ໄປ ເອົາ ດຽວເຄື່ອງໄປໄວ້ພຸ້ນກ່ອນກໍໄດ້ ໃຊ້ເວລາກໍປະມານຊົ່ວໂມງໜຶ່ງບໍ່ເຈືອງ? ຊົ່ວໂມງປາຍເນາະ. ເອົາ ດຽວປົດໄວ້ກ່ອນກໍໄດ້ ເວລານ້ຳມັນເອົາໃສ່ລົດຈັກໂລດເດີ. ເຫຼືອ ໄວ້ທາງຕົວນີ້ ຮະ? ເອົາໄວ້ທາງຕົວນີ້ ເອົາໄວ້ຢາກພໍກ່ອນວ່າ ຢ່າວ່າມັນ ອັນນີ້ເຈົ້າ ບໍ່ ມື້ໃດວ່າງ ເອີ ນ້ຳມັນນີ້ເອົາໄວ້ ເອົາໄວ້ທາງຕົວນີ້ ມື້ອື່ນວ່າງຢູ່ ຊັ້ນກໍມື້ອື່ນຈັ່ງມາ ອັນນັ້ນອີກບໍ່? ເອົານີ້ແຫຼະພີ່ນ້ອງ ຕັດລອບໆ ເອົາລອບໆນີ້ກ່ອນ. ໂອເຄແລ້ວນີ້ກະ ຢ້ານວ່າຢູ່ພຸ້ນ ຢ້ານວ່າມັນອັນນີ້. ເນາະ ມັນຂຶ້ນອີກພັກ. ເອົາ ດຽວຈັ່ງວ່າກັນຊະເນາະ ເບິ່ງກ່ອນ. ອ້າວ ສາຍຈວດດຽວພີ່ນ້ອງເອີຍ. ໂດຍ. ບໍ່ ເອົາຈັ່ງຊີ້ ມີແຕ່ວ່າເອົາໄວ້ກ່ອນກໍໄດ້ຫຼາຍ. ໂດຍ. ເພາະໃຫ້ມັນເປັນຫຍ້າຂຶ້ນແດ່ຈັກໜ້ອຍ. ອັນນັ້ນກໍ ແຕ່ວ່າຫຍ້າມາກ່ອນ ງົວເຂົ້າແລ້ວບາດ. ໂດຍ. ມັນຕ້ອງໄປເຮັດຮົ້ວໝ່ອງຫັ້ນພີ່ນ້ອງ. ເອົາໄວ້ໂລດອັນນັ້ນນະ ເຈົ້າເອົາໄວ້ເຕີມນ້ຳມັນໂລດ ໃສ່ລົດຈັກໂລດ. ໂດຍ. ວ່ານ້ຳມັນກໍມັນກໍຂີດແດງແລ້ວ. ໃສ່ນ້ຳມັນໂລດ. ມາ ດຽວອ້າຍຫາແດ່ ມາໂຈມເຊື້ອນີ້ກ່ອນ. ນີ້ ເອົາໂຈມເຊື້ອມາໄວ້. ເອົານ້ຳມັນນີ້ຈູດເຊື້ອ. ຮະ? ເອົານ້ຳມັນຈູດ. ທາງອ້າຍເພິ່ນວ່າເອົາໄປຈູດເລີຍວ່າຊັ້ນ ພີ່ນ້ອງເອີຍ. ກໍ ໂອ້ ຈູດນີ້ມັນຊິບໍ່ຄວັນ ບໍ່ແມ່ນງ່າຍບໍ່ນີ້ເນາະ. ພຸ້ນ ຈູດໝ່ອງພຸ້ນ. ຮະ? ຈູດໝ່ອງກ້ວຍ. ອໍ ເບິ່ງຈັກແມ່ນຫຍັງແມ່ນຢາ. ຄິດວ່າຊິເອົາຂັດໄປລ້າງປູນອນເດ້ພີ່ນ້ອງ ແລ້ວເບິ່ງໂລດ ໂອ້ ມັນອັນນັ້ນແດ່ ໂອ້ຍ ແພງຢູ່ເດ້ເສື້ອນີ້ກະ 2-3 ລ້ານເນາະ. ໂດຍ. 3 ລ້ານນ້ອຍໆ ພີ່ນ້ອງ 3 ລ້ານປາຍ. ອັນນີ້ນອນນີ້ນິ້ມ ດຽວເດີ ເອົາໄວ້ໃສຊັ້ນນີ້. ເອົາໄປໄວ້ເສົາພຸ້ນບໍ່? ໄວ້ເສົາພຸ້ນແຫຼະເນາະ. ໂດຍ. ໄປ. ບໍ່ ອັນນັ້ນໃຫ້ມັນປີນເລີຍກໍໄດ້. ຮະ? ພິກເອົາບໍ່? ໂດຍ. ຄິດວ່າຊິໂຈມເອົາວະ. ເສື້ອ 6 ຟຸດພີ່ນ້ອງ. ໂອ້ຍ ຄັນມັນຍັງໃໝ່ແດ່ນີ້ ບ້າເຊັດຂ້ອຍໄດ້ນີ້ ຈະໄປປູນອນໄດ້ນີ້. ປະມານ 3 ລ້ານ 2 ລ້ານປາຍກໍມີພີ່ນ້ອງ ແຕ່ວ່າມັນກໍຂຶ້ນຢູ່ກັບລຸ້ນເນາະ ຄັນຊິເວົ້າກັນ. ເອົາ ປາງາງຢູ່ນີ້ແຫຼະ ນິ້ມຢູ່ບໍ່? ນິ້ມຢູ່. ຖ້າມັນສະປຣິງມັນນັ້ນແຫຼະເນາະ ເກົ່າເລີຍ. ເອົາອີກ ເອົາໄວ້ນີ້ແຫຼະ ໃຫ້ມັນຢູ່ໝ່ອງນີ້ລະບາດນີ້ ບໍ່ຍ້າຍລະ. ເອົາ ເບິ່ງຫາເຮັດໃຫ້ມັນຕົງກ່ອນ. ໄປ ບາດນີ້ລະ ມາພີ້ກ່ອນເຮົາ. ໂອ້ ຄືຢູ່ເນາະ ອັນນີ້ຕັດຫຍ້າແບບຊີ້ເລີຍ ພີ່ນ້ອງເອີຍ ສະພາບນີ້ ບໍ່ໄດ້ມີແວ່ນຕາ ບໍ່ໄດ້ມີບຸດ ບໍ່ໄດ້ມີຫຍັງເລີຍ ເຮັດແບບ ໂອ້ ອັນເຈົ້າໄປຕັດຢູ່ສວນກໍແບບນີ້ບໍ່? ບໍ່ ໃສ່ເກີບຄືກັນ. ໃສ່ເກີບຢູ່ບໍ່? ໂດຍ. ເຫັນວ່າໜຶ່ງບໍ່ໄຫວເດີເນາະ. ເອົາ ມານັ່ງພີ້ກ່ອນ. ມະມ່ວງຫຼົ່ນເບິດເຈື່ອງ ປົກກະຕິນີ້ລົກ ມັນຫຼົ່ນນີ້ບໍ່ ຄັນວ່າມັນຍັງນີ້ຊິໄດ້ກິນສຸກຫຼາຍຢູ່. ເອົາ ຮຽບຮ້ອຍພີ່ນ້ອງເອີຍເນາະ. ເຂົ້າຊິເມືອກິນຢູ່ເຮືອນຊັ້ນບໍ່ ເຈົ້າເວົ້ານະ? ໂດຍ. ມາຢືນພີ້ກ່ອນກໍໄດ້. ເອົາແບບຢືນໄດ້ກໍໄດ້ຊະພີ່ນ້ອງ. ອັນນ່າ ທາງວຽກເຈົ້ານັ້ນ ຕອນນີ້ກໍສວນນັ້ນແມ່ນມີແຕ່ຈູດໄມ້ຈູດຫຍັງທຳມະດາເນາະ? ໂດຍ. ຈູດແລ້ວກໍຊິປູກກ້ວຍ. ປູກກ້ວຍນຳ? ໂດຍ. ເອົ້າ ຄືວ່າປູກກ້ວຍ ປູກໝ່ອງໃດ? ໝ່ອງຫົວທາງຫັ້ນເດ້. ຕົວທາງຕົວເທິງພຸ້ນບໍ່? ໂດຍ. ເຮົາຈູດແລ້ວລະເດ. ຈູດແລ້ວ ແລ້ວມັນຮຽບຮ້ອຍເບິດແລ້ວເນາະ? ໂດຍ. ເບິ່ງກ່ອນເດີ ຢູ່ນີ້ກ່ອນກໍໄດ້ ດຽວໃຫ້ກັບເຂົ້າມາໃຫ້. ເບິ່ງເດີພີ່ນ້ອງ. ເອົາບໍ່ຜັກບຸ້ງ? ຢ່າແຫຼະ. ເອົາ ຊັ້ນກະດຽວ ບັດນັ້ນດຽວອ້າຍຊິລົກໄປໃຫ້ດອກເນາະ. ໂດຍ. ມັນເຂົ້າໄປຫາເລື້ອຍຢູ່ດອກພີ່ນ້ອງ ຢ້ຽມຢາມເລື້ອຍຢູ່ດອກ. ກັບເຂົ້າກະເປັນລາບ ລາບຕົ້ມ ຊອຍຂົມ. ນີ້ຂະໜົມແດ່ ພະລັກອັນນີ້. ໂດຍ. ເອົາລະ. ຂອບໃຈເດີ. ເອົາເມືອໄວ້ກິນ. ໂດຍ. ນ້ຳມັນນີ້ກະເອົາເມືອໃສ່ເນາະ. ຄືນຕົກແລ້ວບໍ່ ເອົາມາໃສ່ໄໝ? ໄປເອົານ້ຳມັນມາໃສ່ກ່ອນກໍໄດ້. ເອົາ ອັນນີ້ກ່ອນພີ່ນ້ອງເອີຍ. ໃຫ້ທາງນ້ອງເພິ່ນໄວ້ຕິດໂຕກ່ອນ ພໍໄດ້ຊື້ຢູ່ຊື້ກິນ. ເອົາມາໃສ່ນ້ຳມັນ ມາໃສ່ເບິດເລີຍໂລດ. ໂອເຄແລ້ວນີ້ກະ ລອບໆພຸ້ນກະບໍ່ເປັນຫຍັງດອກ ດຽວເຮັດຮົ້ວເອົາໃຫ້ມັນນັ້ນແດ່ຈັກໜ່ອຍ. ເອົານ້ຳມັນມາແຕ່ຫວຽດວ່າສີນີ້ເນາະ. ໂດຍ. ປຶບ ລົດ ຂວດມັນນີ້ກະໂຍນເຂົ້ານີ້ແຫຼະ ຂະຫຍະນີ້ ບໍ່ໄດ້ງ່າຍຊິຈູດ ໂຍນເຂົ້ານີ້. ນັ້ນແຫຼະ. ໂຕນີ້ກະໃສ່ ໃສ່ເບິດໂລດເລີຍ. ໂອ້ ເຄື່ອງຕັດຫຍ້າເນາະ ແນ່ນອນນີ້ດອກ ເຂົ້າຄັກດີນີ້. ເທົ່າໃດກໍເຈົ້າຊື້ນະ? 2 ລ້ານ 5. 2 ລ້ານ 5. ໂດຍ. ທົນແບບນີ້. ໂອ້ ທົນຄັກອີ່ຫຼີນີ້ເນາະ. ໂດຍ. ສຽງມັນກໍເບົາອີກເດ້ ແລ້ວກໍໂຕນ້ອຍອີກເນາະ. ໂດຍ. ມັນຈັກມັນບໍ່ໄດ້ໃຫຍ່ນະພີ່ນ້ອງ ພໍດີງາມແບບວ່າ ພໍດີເຮັດວຽກເຮັດງານເນາະ ຕັດແອ່ນແບບນີ້ ຄັກຢູ່. ຕັດຫຍ້າຕາມສວນຕາມອັນນີ້ນີ້ ມັນບໍ່ຄ່ອຍຖືກປານໃດ ຂີ້ຫີນເຮົາຕັດ. ມັນຢູ່ເທິງ. ແຄ່ວ່າໂຕອັນນີ້ບໍ່? ແມ່ນ. ບັດຂອງບາງລຸ້ນບັດຢູ່ຕ່ຳເນາະ. ໂດຍ. ຕ່ຳແລ້ວມັນທຳໃຫ້ຕ່ຳແຕ່ຂີ້ດິນເນາະ. ໂດຍ. ເອົາ ໂອເຄຊະເນາະ. ເອົາ ອັນນີ້ອ້າຍໃຫ້ເຈົ້າເດີ. ບໍ່ເປັນຫຍັງ. ຮະ? ບໍ່ເປັນຫຍັງດອກ. ບໍ່ ເອົາໄວ້ຕິດໂຕ. ບໍ່ ບໍ່ເອົາ. ມີແຫຼະເງິນ. ເອົາ 100,000 ກໍໄດ້. ບໍ່ ເອົາ 100,000 ກໍບໍ່ເອົາ. ເອົາ. ບໍ່ເປັນຫຍັງ ມີແຫຼະ. ຕາຍ ບໍ່ ມັນຕ້ອງກິນຕ້ອງໃຊ້ໄດ໋ ລູກກໍເລີ່ມຊິນີ້. ມີຢູ່. ໂອ້ຍ ພີ່ນ້ອງເອີຍ ເອົາ. ບໍ່ເປັນຫຍັງດອກ. ຕາຍ ຈັກເປັນແທ້ນີ້ ປະຕິເສດເງິນອັນນີ້ ພີ່ນ້ອງເອີຍ ເນາະ. ເອົາ ສຳຄັນວ່າບໍ່ເອົາກໍມີແຕ່ວ່າ ນັ້ນແຫຼະ ຂອບອົກຂອບໃຈຫຼາຍໆຫຼ້າເດີ. ໂດຍ ບໍ່ເປັນຫຍັງ. ອັນນີ້ກໍ ຄັນຊິເວົ້າກໍມັນເປັນເຮືອນໝ່ອງເຮົາຢູ່ ກໍເຮືອນອ້າຍເຊົ່າຢູ່ນຳເພິ່ນແຫຼະ. ຖ້າວ່າເຮົາບໍ່ຕັດ ບໍ່ທຳຄວາມສະອາດ ມັນກໍຈັກແນວໃດເນາະ. ໂດຍ. ມັນກໍສ່ຳເຮືອນນຳໝ່ອງເຮົາຢູ່ນະພີ່ນ້ອງ. ເພາະສະນັ້ນກໍຜູ້ທີ່ເພິ່ນໃຫ້ເຮົາເຊົ່າຢູ່ ເພິ່ນເຫັນມັນສະອາດສະອ້ານ ເພິ່ນກໍໂອເຄເນາະ ດູແລບ້ານຊ່ອງຫຍັງໃຫ້ນະພີ່ນ້ອງ. ກໍເລີຍຢາກໃຫ້ມັນສະອາດສະອ້ານແດ່ຈັກໜ່ອຍ. ເອົາ ສະເນາະ ພໍດີເລີຍສະເນາະ ເມືອກິນເຂົ້າກິນນ້ຳເລີຍສະເດີ. ໂດຍ. ເອົາ ຂອບອົກຂອບໃຈຫຼາຍໆຫຼ້າເດີ. ໂດຍ. ເມືອໄດ້ຢູ່ບໍ່? ໄດ້ຢູ່. ໂອເຄ ໂອເຄ ເອົາ ສະໄປຫັ້ນແຫຼະພີ່ນ້ອງ. ຂອບອົກຂອບໃຈທາງອາເຈືອງຫຼາຍໆເນາະ. ໂດຍ. ວ່າຈັ່ງຄຸຍນຳກັນ ດຽວຜັກບຸ້ງຜັກຫຍັງກໍ ເວລາບັດອ້າຍເຂົ້າໄປ ເພິ່ນລະຊິເດັດໄປຝາກນຳ. ໂດຍ. ເອົາ ສາລາພີ່ລານ້ອງເລີຍກໍໄດ້. ໂດຍ ສະບາຍດີ. ໂອ້ຍ ເອົາ ພີ່ນ້ອງເອີຍ ໂອ້ຍເນາະ ຂຶ້ນຢູ່ບໍ່ນ້ຳມັນ? ໂດຍ. ໄປແລ້ວເນາະ. ໂດຍ. ຂອບໃຈ ຂອບໃຈລະ. ໂອເຄແລ້ວ ບັດນີ້ພີ່ນ້ອງ ສິ່ງທີ່ເຮົາຢາກໃຫ້ມັນສຳເລັດໄປກໍສຳເລັດແລ້ວບັດນີ້ເນາະ ເພາະວ່າມາຮອບກ່ອນຍັງບໍ່ໄດ້ຕັດ ມາຮອບນີ້ກໍອັນນີ້ແຫຼະ. ຈັກນີ້ຕົວນ້ອຍເນາະ ແລ້ວກໍປະຢັດອີກ. ປະຢັດນຳ. ໂອ້ ດີນີ້ພີ່ນ້ອງ. ເອົາລະ ແມ່ນ ແມ່ນເນາະ. ເປົ່າລາວກໍຄັກຢູ່ດອກເນາະ. ເອົາ ໄດ້ເນາະ. ໂດຍ. ເບິ່ງເດີ ຄ່ອຍເດີ. ເບິ່ງໜ້າເບິ່ງຫຼັງໄດ໋ ລົດ 10 ລໍ້ຫຼາຍຊ້ຳ. ເອົາ ຂອບໃຈລະ. ໂດຍ ໄປ ມາຄ່ອຍໄປ. ຮຽບຮ້ອຍພີ່ນ້ອງເນາະ. ໂຊນທາງໜ້າກັບຫ້ອງນ້ຳຫ້ອງໃນ ນີ້ແຫຼະ ເຫຼືອແຕ່ທາງໃນພຸ້ນລະພີ່ນ້ອງ ລອບໆ ຈັ່ງວ່າກັນ. ອັນນີ້ເນາະ ເອົາໄວ້ກ່ອນ. ອັນນີ້ກໍເບິ່ງກ່ອນພີ່ນ້ອງເອີຍ ຄັນວ່າມັນນັ້ນກໍຈັບຈູດໃສ່ແລ້ວເດ້ ຫຸ້ມບຶ້ມກັນນີ້ ມັນແປນ. ໂອເຄແລ້ວ ບາດນີ້ພີ່ນ້ອງເນາະ ລອບໆເຮືອນຊານແຖວນີ້ກໍຈັ່ງວ່າຈັ່ງຄຸຍນຳກັນ ໃຫ້ມັນຂຶ້ນມາ ຄັນວ່ານັ້ນກໍຈັ່ງຕັດໃໝ່ເນາະ. ເພາະວ່າທາງນ້ອງເພິ່ນກໍຢ້ານວ່າໄປວຽກໄປງານຫັ້ນນະ ມື້ນີ້ກໍພີ່ນ້ອງເນາະ ເລີຍຂໍໃຫ້ທາງນ້ອງເພິ່ນມາຕັດ. ມື້ນີ້ກໍເອົາເງິນໃຫ້ກໍບໍ່ເອົາພີ່ນ້ອງເອີຍ. ໂອ້ຍ ຜູ້ເຊັງກໍຊື້ລາບກັບເຂົ້າຕົ້ມຂະໜົມແຫຼະພີ່ນ້ອງເອີຍ ຂອງຝາກຂອງຕ້ອນເນາະ ໃຫ້ທາງນ້ອງເພິ່ນ. ບາດນີ້ກໍພີ່ນ້ອງເນາະ ກໍຊິໄດ້ຫາກິນເຂົ້າກິນນ້ຳຄືກັນແລ້ວ ບາດນີ້ພີ່ນ້ອງເອີຍ. ຮ້ອນແຮງແລ້ວບາດນີ້ພີ່ນ້ອງເອີຍ ເລີ່ມແລ້ວເດ້ນີ້ເນາະ. ເອົາ ກະເລື່ອງວຽກເລື່ອງງານກະຈັ່ງໃດກະຝາກພີ່ຝາກນ້ອງຕິດຕາມເບິ່ງນຳກັນອີກເດີພີ່ນ້ອງເດີເນາະ. ຜົນງານເນາະພີ່ນ້ອງເນາະ. ເຄສຂອງທາງນ້ອງເຜິ້ງກະ ມື້ວານນີ້ກະເຂົ້າໄປຢ້ຽມຢາມເນາະ ກ່ອນຈະເດີນທາງຂຶ້ນມາກະ ນັ້ນແຫຼະພີ່ນ້ອງເອີຍ. ລໍທາງທີມງານຂຶ້ນມາ ແລ້ວກະພູດຄຸຍນຳກັນວ່າຊິເອົາຈັ່ງໃດຕໍ່ເນາະ ແລ້ວກະພູດຄຸຍກັບທາງຜູ້ໃຫຍ່ໃຈບຸນນຳພີ່ນ້ອງເອີຍ ທີ່ເພິ່ນຊິມີສ່ວນຮ່ວມວ່າ ລາງເທື່ອເພິ່ນວ່າໃຫ້ໄປຕໍ່ ໃຫ້ພານ້ອງໄປຕໍ່ ໄປຫາໝໍຕໍ່ ກະໄປເນາະພີ່ນ້ອງເນາະ. ຖ້າວ່າຢຸດກ່ອນກະຈັ່ງວ່າກັນເນາະ. ເອົາ ແລ້ວພີ່ນ້ອງເອີຍ ລາພີ່ລານ້ອງກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ຂອບມຸກຂອບໃຈທາງພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍ ໃນໜ້າທີ່ການວຽກງານເບິດສູ່ຄູ່ສູ່ຄົນເນາະ. ບາຍບາຍເດີພີ່ນ້ອງເດີ ພົບກັນໃນຄລິບໜ້າເນາະ. ສະບາຍດີ.